ໃນປັດຈຸບັນລາວໄດ້ກໍ່ສ້າງສູນບຳບັດ ຫຼືວ່າສູນຟື້ນຟູສຸຂະພາບສຳລັບຄົນທີ່ຕິດຢາເສບຕິດ ຫຼືວ່າຄົນຂີ້ລັກຫຍັງຕ່າງໆເນາະ. ເພາະວ່າໃນປັດຈຸບັນຄົນຂີ້ລັກ ຫຼືວ່າຄົນຕິດຢາເສບຕິດຢູ່ໃນ ສປປ ລາວນີ້ມີເພີ່ມຂຶ້ນເລື້ອຍໆເນາະ ຈົນບໍ່ມີທີ່ກັກຂັງເລີຍເນາະ. ແຕ່ວ່າໃນປັດຈຸບັນກໍຖືວ່າມີການສ້າງເພີ່ມຂຶ້ນມາແລ້ວ ເພື່ອຮອງຮັບກຸ່ມຄົນເຫຼົ່ານີ້. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືວ່າ ທາງລາວໄດ້ມີການກໍ່ສ້າງສູນບຳບັດ ຫຼືວ່າສູນຟື້ນຟູສຸຂະພາບຄົນທີ່ເສບຢາເສບຕິດ ທ່ານຜູ້ຊົມເນາະ, ຂໍອະໄພ, ຄົນທີ່ເສບຢາເສບຕິດ ແລ້ວກໍຄົນທີ່ຂີ້ລັກມັກຈົກຫຍັງຕ່າງໆເນາະ. ເພາະວ່າໃນປັດຈຸບັນ ສປປ ລາວ ຖືວ່າມີຄົນຕິດຢາເສບຕິດຂຶ້ນເລື້ອຍໆ, ບາງຄົນເສບຢາເສບຕິດແລ້ວກໍໄປທຳຮ້າຍຮ່າງກາຍຜູ້ອື່ນ, ໄປຂ້າພໍ່ຕີແມ່ຫຍັງຕ່າງໆເນາະ, ຈົນເຮັດໃຫ້ເຕັມສູນດັດສ້າງແລ້ວເນາະ ຫຼືວ່າເຕັມຄຸກຫັ້ນແຫຼະທ່ານຜູ້ຊົມ. ແລະ ໃນປັດຈຸບັນກໍຖືວ່າມີການກໍ່ສ້າງຂຶ້ນມາໃໝ່ ເພື່ອຮອງຮັບກຸ່ມຄົນເຫຼົ່ານີ້ເນາະ, ກຸ່ມຄົນທີ່ຕິດຢາເສບຕິດຈົນເສຍສຸຂະພາບຮ່າງກາຍຫຍັງຕ່າງໆ ເພື່ອຈະໄປຟື້ນຟູ ເພື່ອທີ່ຈະເລີກຢາເນາະ. ອັນນີ້ກໍສາມາດໄປຟື້ນຟູຢູ່ສູນທີ່ກຳລັງຈະມີການສຳເລັດໃນໄວໆນີ້ທ່ານຜູ້ຊົມເນາະ. ອັນນີ້ກໍຕິດຕາມໄປນຳກັນ. ຖ້າຫາກວ່າເຮົາສັງເກດເບິ່ງໃນສັງຄົມລາວໃນປັດຈຸບັນ ບໍ່ວ່າແຕ່ສະເພາະເລື່ອງຕິດຢາເສບຕິດຫັ້ນແຫຼະເນາະ, ຕິດຢາເສບຕິດແລ້ວກະຂີ້ລັກ, ແຕ່ເຮົາມາເບິ່ງແລ້ວ ຄົນຂີ້ລັກກະມາຈາກກຸ່ມຄົນທີ່ເສບຢາເສບຕິດ ແລະ ບໍ່ມີເງິນຊື້ຢາຫຍັງຕ່າງໆຫັ້ນແຫຼະເນາະ, ໄປລັກຂອງຄົນອື່ນມາຂາຍເພື່ອເອົາເງິນທີ່ຈະໄປຊື້ຢາ ຫຼືວ່າບາງຄົນກະຕິດການພະນັນ ຕິດສານເສບຕິດຫຍັງຕ່າງໆເນາະ. ອັນນີ້ກະເປັນສາເຫດໜຶ່ງທີ່ເຮັດໃຫ້ເກີດມີຄົນຂີ້ລັກເພີ່ມຂຶ້ນຢູ່ໃນ ສປປ ລາວ ໃນປັດຈຸບັນເນາະ. ແລະ ບັດນີ້ເຮົາມາເບິ່ງວ່າເນື້ອໃນຂ່າວທີ່ທາງເພຈຄວາມສະຫງົບເຂົາເຈົ້າໄດ້ຂຽນເອົາໄວ້ແນວໃດທ່ານຜູ້ຊົມ. ດຽວເຮົາຈະອ່ານໃຫ້ທ່ານຜູ້ຊົມໄດ້ຟັງເນາະ. ໃນວັນທີ 21 ພຶດສະພາ 2025 ກໍຄືມື້ວານນີ້ເນາະທ່ານຜູ້ຊົມ, ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງ ປກສ ຫຼືວ່າປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ລົງຕິດຕາມກວດກາຄວາມຄືບໜ້າໃນການຈັດຕັ້ງປະຕິບັດການກໍ່ສ້າງສູນບຳບັດປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດຢູ່ບ້ານຫ້ວຍທົນ ເມືອງໂພນໂຮງ ແຂວງວຽງຈັນ, ໂດຍການຕ້ອນຮັບຂອງທ່ານ ພົນຈັດຕະວາ ສູນທອງ ລາຊະສົມບັດ ຮອງຫົວໜ້າກົມໃຫຍ່ພາລາທິການ ປກສ ຫຼືວ່າປ້ອງກັນຄວາມສະຫງົບ, ມີບັນດາຄະນະຮັບຜິດຊອບໂຄງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພັນໂທ ຫງໍວຽນ ເທເຟືອງ ເນາະ, ຮອງພະແນກຄຸ້ມຄອງການກໍ່ສ້າງ, ຕາມເບິ່ງຊື່ແລ້ວໜ້າຈະເປັນສັນຊາດຫວຽດນາມເນາະທ່ານຜູ້ຊົມ, ໄດ້ລາຍງານຄວາມຄືບໜ້າການຈັດຕັ້ງປະຕິບັດບັນດາໜ້າວຽກໃນການກໍ່ສ້າງ ໃຫ້ທ່ານຮອງນາຍົກລັດຖະມົນຕີໄດ້ຊາບວ່າ ໂຄງການກໍ່ສ້າງສູນບຳບັດປິ່ນປົວ ແລະ ຟື້ນຟູສຸຂະພາບຈິດຜູ້ຕິດຢາເສບຕິດເນາະ ມີເນື້ອທີ່ 23.3 ເຮັກຕາ, ຕັ້ງຢູ່ຫຼັກ 62 ຢູ່ບ້ານຫ້ວຍທົນ ເມືອງໂພນໂຮງ ແຂວງວຽງຈັນເນາະທ່ານຜູ້ຊົມ. ມູນຄ່າການກໍ່ສ້າງແມ່ນ 247 ຕື້ດົງຫວຽດນາມ, ເຊິ່ງແມ່ນທຶນການຊ່ວຍເຫຼືອຈາກ ສສ ຫວຽດນາມ. ບໍລິສັດຊົງດາ 7 ເປັນບໍລິສັດຮັບເໝົາໂຄງການດັ່ງກ່າວ. ໄລຍະຈັດຕັ້ງປະຕິບັດແມ່ນ 12 ເດືອນ, ເລີ່ມລົງມືກໍ່ສ້າງ ຫຼືວ່າເລີ່ມລົງມືຈັດຕັ້ງປະຕິບັດມາຕັ້ງແຕ່ວັນທີ 2 ກໍລະກົດ ປີ 2024, ແບ່ງອອກເປັນເຈັດເຂດ ຄື ເຂດຫ້ອງການຄຸ້ມຄອງບໍລິຫານ, ເຂດປິ່ນປົວ ແລະ ຟື້ນຟູສຸຂະພາບ, ເຂດຢ້ຽມຍາດ ແລະ ເຂດຮັບຂອງຕ້ອນ, ເຂດອາຄານສະໂມສອນປະຊຸມສຶກສາອົບຮົມ, ເຂດຄຸ້ມຄອງຜູ້ຕິດຢາເສບຕິດ, ເຂດຝຶກສອນວິຊາຊີບ ແລະ ເຂດເກັບມ້ຽນຂີ້ເຫຍື້ອ. ມາຮອດວັນທີ 5 ພຶດສະພາ 2025 ທາງບໍລິສັດຮັບເໝົາກໍ່ສ້າງໄດ້ລົງມືຈັດຕັ້ງປະຕິບັດກິດຈະກຳກໍ່ສ້າງ 17 ອາຄານ ແລະ ກິດຈະກຳອື່ນໆ ເປັນຕົ້ນ ອາຄານຢ້ຽມຍາດ, ອາຄານຕ້ອນ ແລະ ອາຄານປິ່ນປົວ ແລະ ອາຄານຟື້ນຟູສຸຂະພາບສອງຊັ້ນ, ອາຄານບ່ອນປະຈຳການພະນັກງານສອງຊັ້ນ, ເຮືອນຄົວກິນ ແລະ ບ່ອນກິນເຂົ້າພະນັກງານ ແລະ ອາຄານເຮືອນນອນຜູ້ຕິດຢາເສບຕິດສາມຊັ້ນ ຫົກຫຼັງ, ອາຄານສະໂມສອນປະຊຸມ, ອາຄານດຳລົງຊີວິດລວມໝູ່ ແລະ ບ່ອນກິນເຂົ້າຜູ້ຢາເສບຕິດ, ອາຄານສອນວິຊາຊີບສອງຫຼັງເນາະ, ອາຄານຫ້ອງການເຮັດວຽກສອງຊັ້ນ, ອາຄານສຶກສາອົບຮົມ, ກໍ່ສ້າງລະບົບອ່າງກັ່ນຕອງນ້ຳສະອາດ, ກໍ່ສ້າງກັນເຈື່ອນ, ກໍ່ສ້າງກຳແພງອ້ອມຮອບເຂດ ແລະ ບັນດາກິດຈະກຳກໍ່ສ້າງພາຍນອກອື່ນໆ. ມາຮອດປັດຈຸບັນ, ໂຄງການດັ່ງກ່າວມີຄວາມຄືບໜ້າສຳເລັດປະມານ 72.65 ເປີເຊັນ. ເນື່ອງໃນໂອກາດນີ້, ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ ແລະ ບໍລິສັດຊົງດາ 7 ທີ່ໄດ້ເອົາໃຈໃສ່ໃນການກໍ່ສ້າງ, ເຖິງແມ່ນວ່າເນາະ ບາງໄລຍະຈະພົບຄວາມຫຍຸ້ງຍາກ, ສະພາບດິນຟ້າອາກາດບໍ່ເອື້ອອຳນວຍກໍຕາມ, ແຕ່ວ່າຄະນະຮັບຜິດຊອບໂຄງການທັງສອງຝ່າຍກໍໄດ້ມີການປະສານສົມທົບສຸມທຸກກຳລັງ, ເປັນຕົ້ນກໍແມ່ນເພີ່ມກຳລັງແຮງງານ, ວັດສະດຸໃນການກໍ່ສ້າງລົງໃສ່ໜ້າວຽກ, ເຮັດໃຫ້ການກໍ່ສ້າງດັ່ງກ່າວສຳເລັດໄດ້ຕາມຄາດໝາຍ. ແລະ ະທີ່ຜ່ານໄປກໍຄືຄວາມຄືບໜ້າໂຄງການທີ່ວ່າມີການກໍ່ສ້າງເນາະ ສູນບຳບັດ ຫຼືວ່າສູນຟື້ນຟູສຸຂະພາບຄົນທີ່ຕິດຢາເສບຕິດເນາະ ຢູ່ທີ່ບ້ານຫ້ວຍທົ່ນ ເມືອງໂພນໂຮງ ແຂວງວຽງຈັນ ທ່ານຜູ້ຊົມ. ອັນນີ້ກໍຖືວ່າຊົມເຊີຍເນາະ ທີ່ວ່າມີການຟື້ນຟູມາ ສຳລັບຄົນໃດທີ່ຕິດຢາເສບຕິດ ກໍຄືເອົາໄປບຳບັດຟື້ນຟູສ້າງອາຊີບ ໃຫ້ອອກມາແລ້ວເປັນຄົນດີເນາະ. ອັນນີ້ກໍຖືວ່າຊົມເຊີຍທ່ານຜູ້ຊົມ ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຊ່ອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ກໍຢ່າລືມໄປກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດເນາະ ຢາກປະກອບສ່ວນ ກໍຝາກໄວ້ພາຍໃຕ້ຄອມເມັນຂອງເຮົາເນາະ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.